Hi ທຸກຄົນ, ມື້ນີ້ເຮົາຈະພາທຸກຄົນໄປທ່ຽວຊຽງໃໝ່ 3 ມື້ 2 ຄືນ ສະບັບໄປຊຽງໃໝ່ຄັ້ງແລກ ແລ້ວກໍໄປຄົນດຽວ. ທຣິບນີ້ເປັນ first solo trip ອີ່ຫຼີອີ່ຫຼໍຂອງລັດ. ມາເບິ່ງກັນວ່າລັດຈະພາໄປກິນໄປທ່ຽວໃສແດ່. ເລີ່ມຕົ້ນທຣິບດ້ວຍການມາຮອດສະໜາມບິນຊຽງໃໝ່ກະ 2 ໂມງປາຍແລ້ວ. ຕອນນີ້ລັດກະນັ່ງແກຣັບຈາກສະໜາມບິນເພື່ອໄປໂຮງແຮມ. ທຣິບນີ້ລັດພັກຢູ່ໂຮງແຮມແຖວນິມມານເນາະ ເພາະວ່າເປັນຍ່ານທີ່ແບບວ່າຄົນພຸ່ງຜ່ານດີ ນັກທ່ອງທ່ຽວກໍຫຼາຍ ຄິດວ່າໜ້າຈະດີ. ເຫັນຈາກຣີວິວແລ້ວໂຮງແຮມກໍຖືວ່າດີພໍສົມຄວນ. ມາຮອດໂຮງແຮມແລ້ວ ລັດກໍຕຽມຖ້າເຊັກອິນ ແລ້ວກໍເອົາກະເປົາໄປໄວ້ ແລ້ວກໍຕຽມຕົວທີ່ຈະອອກໄປຫາເຂົ້າກິນຈ້າ. ຕອນນີ້ລັດກໍກຳລັງຈະຕຽມຕົວອອກໄປກິນເຂົ້າຊອຍແມ່ສາຍເນາະ ເຊິ່ງວ່າເຫັນໃນກູໂກ້ກໍຄືຈະປິດ 4 ໂມງ ແຕ່ຕອນນີ້ກໍຄື 3 ໂມງຍັງລະ ຕ້ອງຟ້າວໄປກິນ. ມາຈາກແອພອດມາເຊັກອິນໂຮງແຮມ ແລ້ວກໍເອົາເຄື່ອງໄວ້ ແລ້ວກໍນອນນິດໜຶ່ງ 10 ນາທີ ແລ້ວກໍຊິອອກໄປກິນເຂົ້າຊອຍແມ່ສາຍຈ້າ. ແລ້ວຫຼັງຈາກນັ້ນກໍຈະໄປນັ່ງຫຼິ້ນຢູ່ອ່າງແກ້ວ ແລ້ວກໍກັບມາວັດນິມມານ ຖ້າບໍ່ຜິດແຜນ. ດຽວໄປກິນເຂົ້າຊອຍນຳກັນເລີຍ. ຕອນນີ້ກໍຄືຮີບຟ້າວນັ່ງແກຣັບວິນມາຈາກໂຮງແຮມເພື່ອໄປຮ້ານເຂົ້າຊອຍແມ່ສາຍກັນເລີຍ ແບບແວ່ນມາແປັບໆກໍຮອດແລ້ວທຸກຄົນ. ຍອມຮັບເລີຍວ່າມາຊຽງໃໝ່ຄັ້ງນີ້ກໍມາຕາມຣີວິວ ເປັນຮ້ານດັງກໍເລີຍມາຕາມ. ທີ່ຈິງຮ້ານເພິ່ນບໍ່ໄດ້ມີແຄ່ເຂົ້າຊອຍນະຈ້າ ເພິ່ນມີແບບເປັນຂະໜົມຈີນນ້ຳງຽວກໍມີນຳເດີ. ເທົ່າທີ່ລັດສັງເກດເຫັນສ່ວນຫຼາຍຈະເປັນແບບຊາວຕ່າງຊາດ ເກົາຫຼີ ຈີນມາກິນ ແຕ່ວ່າຄົນໄທກະມີຢູ່ ມີຄືກັນທຸກຄົນ. ລົດຊາດກໍຖືວ່າແຊບນະ ແຊບກວ່າກິນຢູ່ກຸງເທບຫັ້ນແຫຼະໄປ. ດຽວຕອນນີ້ກິນແລ້ວລັດກໍຈະເອີ້ນແກຣັບຄືເກົ່ານະຈ້າ ເພື່ອທີ່ຈະໄປອ່າງແກ້ວຕາມແຜນເຮົາ ກ່ອນມັນຈະຄ່ຳນະ. ຕອນນີ້ກໍຄືຟ້າວແວ່ນຈາກຮ້ານເຂົ້າຊອຍເພື່ອໄປອ່າງແກ້ວ ກໍບໍ່ໄກກັນປານໃດທຸກຄົນ ແຕ່ວ່າແດດຢູ່ນີ້ກໍຄືວ່າເອົາເລື່ອງຢູ່ນະ ແດດຊຽງໃໝ່ນີ້ຮ້ອນ ຮ້ອນເອົາເລື່ອງເລີຍແຫຼະ. ມາຮອດແລ້ວອ່າງແກ້ວ ຄືແບບຕອນນີ້ຄົນຍັງບໍ່ຫຼາຍ ແຕ່ວ່າວິວດີເວີ ຟີລແບບໄປຫຼວງພະບາງ ອະໄລປະມານນີ້ນີ້. ຢາກໃຫ້ທຸກຄົນເຫັນວິວນີ້ ຄືແບບດີງາມອະ ມັກວິວນີ້ແຮງ. ມັນໃຫ້ຟີລຄືແບບວ່າເຮົາຢູ່ກັບທຳມະຊາດ ຢູ່ແບບຢູ່ບ້ານເຮົາຢູ່ລາວອະ ຟີລແບບພູເຂົາ ແມ່ນ້ຳ ຕົ້ນໄມ້ ແມ່ນເລີຍທຸກຄົນ ທຳມະຊາດທີ່ຈິງໃຈ. ແຕ່ວ່າເສຍດາຍແດດຮ້ອນໄປນິດໜຶ່ງນະ ກໍເລີຍແບບຍ່າງເລາະ ເຖິງແດດເຮົາກໍສູ້ທຸກຄົນ ໄໝ້ບັດລະຕົນໂຕນີ້ບໍ່ເປັນຫຍັງເນາະ. ນານໆທີມາຕາກແດດຕາກລົມເອົາແບບວ່າພູມຄຸ້ມກັນແດ່. ຕອນນີ້ຄົນຍັງບໍ່ຫຼາຍປານໃດທຸກຄົນ ເພາະວ່າແດດແຮງ. ດຽວຈັກໜ່ອຍຈະມີຄົນມາແບບເລີ່ມມາແລ່ນ ມາອອກກຳລັງກາຍ ມາຂີ່ລົດຫຼິ້ນ. ເມື່ອກີ້ລັດເອົາສຽງບັນຍາກາດທຳມະຊາດມາໃຫ້ຟັງທຸກຄົນ ແລ້ວຕອນນີ້ກະຄົນກະເລີ່ມມາຫຼາຍລະ ລັດກະເລີຍຕ້ອງແຍກຕົວອອກໄປ. ເດີ່ນກວ້າງແຮງ ຍ່າງໄປຍ່າງມາກະເມື່ອຍ ແຕ່ກະມາເຫັນແບບກາດໜ້າມໍ ແບບໜ້າຈະແມ່ນນ້ອງໆນັກສຶກສາພາກັນມາຊື້ຂອງກິນ ຊື້ເສື້ອຜ້າແຖວນີ້ ກະເລີຍມາເລາະເບິ່ງວ່າມີຫຍັງຂາຍແດ່. ເລາະໄປເລາະມາກະເປັນຟີລແບບຕະຫຼາດມື ຕະຫຼາດກາງຄືນຂອງແບບໃກ້ໆມໍ ເພື່ອໃຫ້ເດັກນ້ອຍມາຊື້ຂອງກິນ ຊື້ເສື້ອຜ້າ. ຖັດໄປຈາກຕະຫຼາດນີ້ກໍຈະມີອີກຕະຫຼາດໜຶ່ງເນາະທຸກຄົນ. ກະກາດຫຼາຍແຮງ ກາດໜ້າຈະແປວ່າຕະຫຼາດຫຼືເປົ່າ ບໍ່ແນ່ໃຈເນາະ. ຖ້າໃຜແບບຮູ້ພາສາເໜືອ ພາສາຊຽງໃໝ່ກໍມາເມັ້ນບອກກັນໄດ້ເດີ. ເທົ່າທີ່ລັດເລາະເບິ່ງຫຼາຍຮ້ານກະບໍ່ທັນເປີດເນາະ ບາງຮ້ານກະກຳລັງເປີດ ທະຍອຍກັນເປີດ. ສ່ວນຫຼາຍກໍຈະເປັນເສື້ອຜ້າເກົາຫຼີ ຍີ່ປຸ່ນ ເສື້ອຜ້າມືສອງ ແລ້ວກະມີໂຊນຂອງກິນ ແບບໂຊນອາດທອຍ ອີ່ຫຍັງປະມານເນີ້ຍ ກະມີໃຫ້ເບິ່ງໃຫ້ເລືອກນະ. ຢູ່ໃນຕະຫຼາດນີ້ລັດບໍ່ໄດ້ຊື້ຫຍັງເລີຍທຸກຄົນ ນອກຈາກໄປແວະເຊເວັ່ນຊື້ນ້ຳ. ຕອນນີ້ກະມາຖ້າແກຣັບວິນ ເພື່ອທີ່ຈະເດີນທາງໄປແຖວທີ່ພັກເຮົາ ໄປວັດນິມມານຫັ້ນແຫຼະ. ດຽວລັດກະຈະວາບໄປແລ້ວນະຈ້າ ນີ້ນັ່ງວິນໄປລະ. ຕອນນີ້ລັດກະຈະຫາເລາະວັດນິມມານ ແລ້ວກະແຖວຕິ່ງພາກ ຫ້າງເມຍ່າ ແຖວໆນີ້ ເພື່ອໃຫ້ເຫັນແບບວ່າມີຫຍັງຂາຍແດ່ ແລ້ວກະຈະກິນອີ່ຫຍັງຮອງທ້ອງແຖວນີ້ກ່ອນກັບໄປນອນຢູ່ໂຮງແຮມນະຈ້າ ເພາະວ່າມັນກະຈະເບິດມື້ແລ້ວ ມັນເລີ່ມຄ່ຳແລ້ວນະຈ້າ. ແຖວນີ້ກໍຈະຂາຍເສື້ອຜ້າ ອາຫານ ຟີລແບບຈະຕຸຈັກນິດໜຶ່ງ ແລ້ວກະລາຄາອາຫານກະເປັນແບບຟີລຊາວຕ່າງຊາດ ລາຄາຕ່າງຊາດນິດໜຶ່ງເນາະທຸກຄົນ. ທີ່ຈິງແພລນມື້ນີ້ຂອງລັດກໍສຳເລັດແລ້ວນະ ເພາະວ່າລັດມາຮອດຊຽງໃໝ່ກະ 2-3 ໂມງແລ້ວ ແຕ່ວ່າໄປໄດ້ຫຼາຍບ່ອນ ຂະໜາດນີ້ກໍຖືວ່າໂອເຄຕາມແຜນທີ່ເຮົາວາງໄວ້. ແຕ່ດຽວຕອນນີ້ຂໍຫາຫຍັງກິນມາຈຸກມາຈິກແບບຈຸບຈິບ ນິດໜຶ່ງ ຕອນແລງໆບໍ່ຕ້ອງກິນເຂົ້າຫຼາຍເນາະທຸກຄົນ ແລ້ວກໍຈະຍ່າງກັບໂຮງແຮມ. ແຕ່ວ່າຕອນນີ້ກໍຖ່າຍມາໃຫ້ເບິ່ງເນາະ ຟີລຕອນນີ້ກໍເປັນແບບຄ້າຍໆຢູ່ກຸງເທບຫັ້ນແຫຼະ ກໍຂາຍອາຫານ ຄົນມາເລາະກໍຈະເປັນຕ່າງຊາດ ເປັນແບບມີຕິ່ງພັກໃຫ້ຖ່າຍຮູບ. ອັນນີ້ລັດເດົາເອົານະວ່າແບບຄົນທີ່ມາເລາະໃນແຖວໆນີ້ໜ້າຈະເປັນຕ່າງຊາດ ຫຼືວ່ານັກທ່ອງທ່ຽວຈາກຈັງຫວັດອື່ນໆ ປະມານນີ້ນະຈ໊ະ. ແລະຕອນນີ້ລັດກໍຍ່າງກັບໂຮງແຮມແລ້ວ ແບບຍ່າງຕາມແມັບເລີຍນະຈ໊ະ ບໍ່ໄກ ປະມານ 10 ກວ່ານາທີ. ດຽວກັບຮອດໂຮງແຮມແລ້ວກໍຈະຕຽມອາບນ້ຳ. ນີ້ຄືສະພາບฉัນຕຽມພ້ອມນອນນະຈ໊ະ ອາບນ້ຳແລ້ວລຽບຮ້ອຍ. ດຽວເຈີກັນມື້ອື່ນ ດຽວຈະພາໄປທ່ຽວວັດແບບຈຸກໆຈ້າ. ແຕ່ຕອນນີ້ຂໍຕົວໄປນອນກ່ອນເດີຈ້າ ເຈີກັນ EP ໜ້າ ບາຍບາຍ.